ສະຕິມາປັນຍາເກີດ. ຂໍເຊີນອອກຕົນຍາດໂຍມທັງຫຼາຍຮັບຟັງມົງຄຸນຊີວິດ. ມົງຄຸນຊີວິດຂໍ້ທີ 1 ອະເສວະນາຈະພາລະນັງ ການບໍ່ຄົບຄົນພານ. ໃບໄມ້ທີ່ຫຸ້ມຫໍ່ປາເນົ່າຍ່ອມຕິດແປດ ຍ່ອມເປື້ອນເປິ ເນົ່າໝິນໄປນຳກັນ ຊັ້ນໃດ ຜູ້ທີ່ຄົບຄົນພານກໍຍ່ອມຖືກເສຍຊື່ສຽງ ຕິດຄວາມເປັນພານເສື່ອມເສຍ ເດືອດຮ້ອນໄປດ້ວຍກັນຊັ້ນນັ້ນ. ຄົນພານແມ່ນໃຜ? ຄົນພານແມ່ນຄົນທີ່ມີໃຈຂຸ່ນມົວເປັນປົກກະຕິ ເປັນຜົນໃຫ້ມີຄວາມເຫັນຜິດໆ ແລະ ມີນິໄສເສຍ ຄືບໍ່ຮູ້ອັນໃດດີ ອັນໃດຊົ່ວ ອັນໃດຄວນ ອັນໃດບໍ່ຄວນ. ເຊັ່ນ ບັນດິດຄິດເຫັນວ່າເຫຼົ້າເປັນຂອງຈັງໄຮ ເປັນຂອງບໍ່ດີ ເຮັດໃຫ້ຄົນຂາດສະຕິ ນຳຄວາມເສື່ອມເສຍມາໃຫ້ນານາປະການ. ແຕ່ຄົນພານກັບເຫັນວ່າເຫຼົ້າເປັນຂອງອັນເລີດ ເປັນເຄື່ອງເຮັດໃຫ້ຜູກມິດສຳພັນໄມຕີໜຽວແໜ້ນ. ຫຼືບັນດິດເຫັນວ່າການຫຼິ້ນໄພ້ເປັນອະບາຍະມຸກ ເປັນທາງແຫ່ງຄວາມຈິບຫາຍ, ແຕ່ຄົນພານກັບເຫັນວ່າການຫຼິ້ນໄພ້ເປັນສິ່ງທີ່ດີ ເປັນການຝຶກສະໝອງ ຊ້ອມວິຊາຄິດໄລ່ ດັ່ງນີ້ເປັນຕົ້ນ. ຄົນພານເປັນຄົນຄືກັນກັບເຮົາ ຄືມີຮ່າງກາຍປະກອບດ້ວຍເລືອດເນື້ອຄືກັນກັບເຮົາ ແລະ ອາດຈະມີຄວາມສຳພັນກ່ຽວຂ້ອງກັບເຮົາກໍໄດ້ ເຊັ່ນວ່າເປັນຍາດພີ່ນ້ອງກັນ, ເປັນສາມີພັນລະຍາ, ເປັນຄູບາອາຈານ, ອາດເປັນຜູ້ມີການສຶກສາສູງ, ອາດຈະມີຕຳແໜ່ງໜ້າທີ່ການງານສູງ, ມີພັກພວກຫຼວງຫຼາຍ ຫຼືອາດຈະເປັນນັກບວດ, ເປັນພະພິກສຸສົງກໍອາດເປັນໄປໄດ້. ແຕ່ວ່າຈະເປັນຫຍັງກໍຕາມ, ມີຄວາມສຳພັນກ່ຽວຂ້ອງກັບເຮົາຫຼືບໍ່ກໍຕາມ, ຂຶ້ນຊື່ວ່າເປັນຄົນພານແລ້ວ, ເຖິງແມ່ນຈະມີຄວາມຮູ້, ມີຄວາມສາມາດ, ກໍບໍ່ໃຊ້ຄວາມຮູ້ຄວາມສາມາດໄປໃນທາງທີ່ຖືກທີ່ຄວນໄດ້, ເພາະເຂົາບໍ່ສົນໃຈເລື່ອງຄຸນງາມຄວາມດີ, ບໍ່ສົນໃຈເລື່ອງບາບບຸນຄຸນໂທດ. ລັກສະນະຂອງຄົນພານ. ເນື່ອງຈາກຄົນພານມີຈິດໃຈຂຸ່ນມົວຢູ່ສະເໝີ, ເຮັດໃຫ້ບໍ່ສາມາດຄວບຄຸມໃຈໃຫ້ຄິດໄປໃນທາງທີ່ຖືກທີ່ຕ້ອງໄດ້. ຄົນພານຈຶ່ງມີລັກສະນະປັ່ນປ່ວນຕ່າງຈາກຄົນທັງຫຼາຍສາມປະການຄື ໜຶ່ງ ມັກຄິດຊົ່ວເປັນປົກກະຕິວິໄສ, ໄດ້ແກ່ ຄິດໂລບມາກຢາກໄດ້ໃນທາງທີ່ທຸດຈະລິດ, ຄິດປອງຮ້າຍ, ຄິດອາຄາດ, ຄິດພະຍາບາດ, ຄິດເຫັນຜິດເປັນຖືກ. ສອງ ມັກເວົ້າຊົ່ວເປັນປົກກະຕິວິໄສ, ໄດ້ແກ່ເວົ້າຕົວະ, ເວົ້າຄຳຫຍາບ, ເຍາະເຍີ້ຍສຽດສີຍຸແຍ່ໄປທົ່ວ. ສາມ ມັກເຮັດຄວາມຊົ່ວເປັນປົກກະຕິວິໄສ, ໄດ້ແກ່ຊອກພານຫາເລື່ອງ, ມັກລ້າງຜານຊີວິດຄົນ ແລະ ສັດ, ລັກຊັບ, ຂົ່ມຂືນ, ກະທຳອະນາຈານ. ໂທດຂອງການເປັນຄົນພານ. ໜຶ່ງ ມີຄວາມເຫັນຜິດສ້າງທຸກໃສ່ຕົນເອງ. ສອງ ເສຍຊື່ສຽງຖືກຕຳໜິຕິສິນນິນທາ. ສາມ ບໍ່ມີຄົນນັບຖື ຖືກກຽດຊັງ. ສີ່ ໝົດສິລິມົງຄຸນ ໝົດສະຫງ່າລາສີ. ຫ້າ ຄວາມຊົ່ວ ຄວາມຈັງໄຮທັງຫຼາຍຈະໄຫຼເຂົ້າມາສູ່ຕົນ. ຫົກ ທຳຮ້າຍຜົນປະໂຫຍດຂອງຕົນເອງທັງໂລກນີ້ ແລະ ໂລກໜ້າ. ເຈັດ ທຳຮ້າຍຊື່ສຽງວົງຕະກູນຂອງຕົນເອງ. ແປດ ເມື່ອລະຈາກໂລກນີ້ໄປແລ້ວ ມີອະບາຍະພູມເປັນທີ່ໄປ. ວິທີສັງເກດຄົນພານ. ຄົນພານມັກເຮັດໃນສິ່ງດັ່ງຕໍ່ໄປນີ້ຄື ໜຶ່ງ ຄົນພານມັກຊັກນຳໄປໃນທາງທີ່ຜິດ. ຊັກ ຄືຊັກຊວນອວນເອີ້ນ, ເຊື້ອເຊີນ ຫຼື ສະເໜີແນະ. ນຳ ຄ ຄືການເຮັດໃຫ້ເຫັນເປັນຕົວຢ່າງ. ຕົວຢ່າງເຊັ່ນ ຊັກຊວນລັກໜີໂຮງຮຽນ, ຊັກຊວນໄປປຸ້ນໄປຈີ້, ຊັກຊວນໂຕນໜີໄປນຳກັນ, ຊັກນຳໄປເປັນອັນທະພານ. ການຊັກນຳນີ້ອາດຈະເຮັດໄປດ້ວຍຄວາມຫວັງດີກໍໄດ້, ແຕ່ວ່າມັນຜິດ, ເຊັ່ນວ່າ ໄດ້ເງິນມາກໍຊັກຊວນໝູ່ໄປລ້ຽງເຫຼົ້າເຂົ້າບາ, ຢ່າງນີ້ກໍຈັດວ່າເປັນຄົນພານ. ຜູ້ທີ່ຍັງອ່ອນໄວ, ອ່ອນຄວາມຄິດ, ອ່ອນສະຕິ ມັກຖືກຊັກນຳໄດ້ໂດຍງ່າຍ. ຜູ້ໃຫຍ່ໃນຄອບຄົວຈຶ່ງຄວນລະມັດລະວັງຕໍ່ການກະທຳ ແລະ ຄວາມເວົ້າ ທັງຂອງຕົນເອງ ແລະ ຂອງຜູ້ອື່ນ ທີ່ມາຕິດຕໍ່ພົວພັນນຳ, ເພາະເດັກນ້ອຍມັກຈະຈື່ຈຳ ແລະ ຮຽນເອົາເປັນແບບຢ່າງ. ສອງ, ຄົນພານມັກເຮັດໃນສິ່ງທີ່ບໍ່ແມ່ນທຸລະຂອງຕົນ, ມັກປະລະໜ້າທີ່ການງານຂອງຕົນ, ບໍ່ພະຍາຍາມເຮັດວຽກຂອງຕົນໃຫ້ຮຽບຮ້ອຍ, ແຕ່ມັກໄປລ່ວງເກີນໜ້າທີ່ຂອງຄົນອື່ນ ເຊັ່ນ ຈັບຜິດເພື່ອນຮ່ວມງານ, ເຮັດໃບປິວ, ຂຽນບັດສົນເທ, ກັ່ນແກ້ງຂົ່ມເຫງ, ສ້າງຄວາມເດືອດຮ້ອນລົບກວນຄົນອື່ນ. ສາມ, ຄົນພານມັກແຕ່ສິ່ງທີ່ຜິດໆ, ມັກຖືເອົາສິ່ງທີ່ຊົ່ວວ່າເປັນສິ່ງທີ່ດີ, ເຊັ່ນ ມັກຄ້າຂອງເຖື່ອນ, ມັກໜີໂຮງຮຽນໄປຫຼິ້ນ, ມັກຖຽງຄວາມພໍ່ແມ່, ເຫັນຄົນເຮັດໃນສິ່ງທີ່ຖືກຕ້ອງວ່າເປັນຄົນໂງ່ບໍ່ສະຫຼາດ, ເຫັນຄົນຢ້ານຄວາມຜິດວ່າເປັນຄົນບໍ່ມີຄວາມກ້າຫານ. ສີ່, ຄົນພານເຖິງຈະເວົ້າດີນຳກໍຢາກຮ້າຍ, ເຕືອນໃຫ້ອ່ານໜັງສືຕອນທີ່ໃກ້ຈະເສັງກໍຢາກຮ້າຍ, ເຕືອນໃຫ້ຕື່ນເຊົ້າກໍຢາກຮ້າຍ, ພຽງແຕ່ເບິ່ງໜ້າຊື່ໆ ບາງເທື່ອກໍຢາກຮ້າຍ. ຫ້າ, ຄົນພານບໍ່ຍອມຮັບຮູ້ລະບຽບວິໄນ, ບໍ່ມັກຂ້າມຖະໜົນບ່ອນທີ່ເພິ່ນໝາຍໄວ້ໃຫ້ຂ້າມ, ມັກຖິ້ມຂີ້ເຫຍື້ອໃນທີ່ສາທາລະນະ, ມັກໄປທຳການຊ້າ ບໍ່ທັນເວລາ, ມັກເພີກເສີຍຕໍ່ວຽກງານໜ້າທີ່ຂອງຕົນ. ພຶດຕິກຳທີ່ເອີ້ນວ່າຄົບເປັນແນວໃດ? ຄົບ ໝາຍເຖິງພຶດຕິກຳຢ່າງໃດຢ່າງໜຶ່ງດັ່ງຕໍ່ໄປນີ້: ຮ່ວມ ເຊັ່ນ ຮ່ວມກິນ, ຮ່ວມນອນ, ຮ່ວມກໍ່ການ ແລະ ຮ່ວມກຸ່ມ. ຮັບ ຮັບເປັນໝູ່, ຮັບເປັນພັນລະຍາ ຫຼື ສາມີ, ຮັບເຮັດວຽກເຮັດການ. ໃຫ້ ໃຫ້ຄວາມໄວ້ວາງໃຈ, ໃຫ້ຄຳຊົມເຊີຍ, ໃຫ້ຍົດໃຫ້ຊັ້ນໃຫ້ຕຳແໜ່ງ, ຍື່ນສິ່ງຂອງໃຫ້. ການບໍ່ຄົບຄົນພານ ຄືການບໍ່ຍອມມີພຶດຕິກຳໃດໆທີ່ກ່າວມາຂ້າງເທິງນີ້ກັບຄົນພານ. ຖ້າເຮົາຍັງຄົບກັບຄົນພານຢູ່, ບໍ່ວ່າຈະໃນລະດັບໃດກໍຕາມ, ໃຫ້ຮີບຖອນຕົວອອກໂດຍດ່ວນ, ຢ່າປະໝາດ, ຮີບຕັດບັນຫາແຕ່ຫົວທີ, ບໍ່ດັ່ງນັ້ນຈະພາດທ່າຕິດເຊື້ອພານໂດຍບໍ່ຮູ້ສຶກຕົວ, ກາຍເປັນຄົນພານໄປນຳກັນ. ບູຮານເພິ່ນໃຫ້ຄະຕິເຕືອນໃຈໄວ້ວ່າ, ຫ່າງໝາໃຫ້ຫ່າງສອກ, ຫ່າງວອກໃຫ້ຫ່າງວາ, ຫ່າງພາລາໃຫ້ຫ່າງໝື່ນໂຍດແສນໂຍດ. ໂທດຂອງການຄົບຄົນພານ. ໜຶ່ງ, ຍ່ອມຖືກຊັກນຳໄປໃນທາງທີ່ຜິດ. ສອງ, ຍ່ອມເກີດຄວາມຫາຍະນະ, ວຽກງານລົ້ມຈົມ. ສາມ, ຍ່ອມຖືກເບິ່ງໃນແງ່ຮ້າຍ, ບໍ່ໄດ້ຮັບຄວາມໄວ້ວາງໃຈຈາກຄົນທົ່ວໄປ. ສີ່, ຍ່ອມອຶດອັດໃຈ ເພາະຄົນພານ ເຖິງເຮົາເວົ້າດີນຳ ເຂົາກໍມັກຢາກຮ້າຍ. ຫ້າ, ໝູ່ຄະນະມັກແຕກແຍກຄວາມສາມັກຄີ ເພາະການຍຸແຍ່ ແລະ ບໍ່ຍອມຮັບຮູ້ລະບຽບວິໄນ. ຫົກ, ໄພອັນຕະລາຍຕ່າງໆຍ່ອມໄຫຼເຂົ້າມາຫາຕົວ. ເຈັດ, ເມື່ອລະໂລກໄປແລ້ວຍ່ອມມີອະບາຍະພູມເປັນທີ່ໄປ. ປະເພດຂອງຄົນພານ. ຄົນພານມີສອງປະເພດ ໄດ້ແກ່ ໜຶ່ງ, ພານພາຍນອກ ຄືຄົນພານທົ່ວໄປ ເຖິງວ່າຈະໂຫດຮ້າຍປານໃດ ເຮົາກໍມີທາງຫຼີກລ່ຽງໄດ້. ແຕ່ພານອີກປະເພດໜຶ່ງທີ່ຮ້າຍຍິ່ງກວ່າ ເພາະມັກເກີດຂຶ້ນໂດຍບໍ່ຮູ້ສຶກຕົວ ແລະ ບໍ່ມີທາງຫຼີກລ່ຽງໄດ້. ພານຊະນິດນີ້ຄືພານພາຍໃນ. ສອງ, ພານພາຍໃນຄືຕົວເຮົາເອງ. ຂະນະທີ່ຄິດຊົ່ວ, ເວົ້າຊົ່ວ, ກະທຳຊົ່ວ, ເຊັ່ນ ລັກໜີວຽກ, ທ່ຽວຫຼິ້ນເກເລ, ລ່ວງເກີນວຽກງານຂອງຄົນອື່ນ, ໄປເຮັດວຽກການສວາຍ, ຄົນອື່ນເຕືອນດີໆກໍມັກໂມໂຫໂທໂສ, ຫຼົບຫຼີກວິໄນ, ເວົ້າຈາບໍ່ມ່ວນຫູ. ເວລາໃດທີ່ເຮົາເປັນແບບນີ້, ເວລານັ້ນແມ່ນເຮົາເອງນັ້ນແຫຼະ ຄືຕົວພານ, ມີເຊື້ອສາຍພານຝັງຢູ່ພາຍໃນ, ຕ້ອງຮີບແກ້ໄຂ. ຫຼັກປະຕິບັດໃນການດຳເນີນຊີວິດປະຈຳວັນ. ໜຶ່ງ, ໝັ່ນເຕືອນໃຈຕົນເອງໃຫ້ລະຈາກຄວາມຊົ່ວ, ເຖິງແມ່ນວ່າມັນຈະເປັນພຽງເລັກນ້ອຍກໍຕາມ, ກ່ອນທີ່ມັນຈະລຸກລາມຕໍ່ໄປ, ເຊັ່ນ ການນອນຕື່ນສວາຍ, ການປະລະຕໍ່ການສູດມົນ, ຝຶກສະມາທິກ່ອນນອນ. ສອງ, ຢ່າຕິດຕາມຄິດເຖິງຄວາມຊົ່ວ, ຄວາມຜິດພາດໃນອະດີດ, ທັງຂອງຕົນເອງ ແລະ ຂອງຄົນອື່ນ. ສິ່ງທີ່ມັນຜ່ານໄປແລ້ວກໍໃຫ້ຜ່ານໄປ, ຕັ້ງໃຈສ້າງຄວາມດີຢ່າງເຕັມທີ່. ສາມ, ຕັ້ງໃຈໃຫ້ທານ, ຮັກສາສິນ, ຈະເລີນສະມາທິພາວະນາຢ່າງສະໝ່ຳສະເໝີ. ສີ່, ຫຼີກລ່ຽງການອ່ານ, ການຟັງ, ການເວົ້າເລື່ອງກ່ຽວກັບຄົນພານ, ຈະບໍ່ໄດ້ສະສົມເອົາຄວາມຄິດກ່ຽວກັບພານໄວ້ໃນໃຈ. ພະຍາຍາມສະສົມເອົາແຕ່ຄວາມຄິດທີ່ດີງາມ ໂດຍການອ່ານ, ການຟັງ, ການເວົ້າແຕ່ສິ່ງທີ່ດີງາມ ເຊັ່ນ ອ່ານໜັງສືທຳມະ, ຟັງເທດສົນທະນາທຳ, ເວົ້າເຖິງຄົນທີ່ສ້າງຄຸນງາມຄວາມດີ, ສ້າງສາທາລະນະປະໂຫຍດແກ່ສາທາລະນະຊົນ. ຫ້າ, ຖ້າຈຳເປັນຕ້ອງໄດ້ຢູ່ໃກ້ກັບຄົນພານຢ່າງຫຼີກລ່ຽງບໍ່ໄດ້ ເຊັ່ນ ເຮັດການເຮັດວຽກບ່ອນດຽວກັນ, ເປັນຍາດພີ່ນ້ອງກັນ. ໃນກໍລະນີນີ້, ເຮົາຕ້ອງສຳນຶກຢູ່ສະເໝີວ່າ ເຮົາກຳລັງຢູ່ໃກ້ກັບສິ່ງທີ່ເປັນອັນຕະລາຍ, ຄືກັນກັບຢູ່ໃກ້ຄົນເປັນໂລກຕິດຕໍ່, ຕ້ອງລະມັດລະວັງຕົວເອງ, ຄືລະວັງຄວາມເປັນພານຂອງເຂົາຈະມາຕິດເຈົ້າຂອງ. ເຮົາຕ້ອງໝັ່ນເຮັດບຸນທຳທານ, ຮັກສາສິນ, ຈະເລີນພາວະນາ, ຝຶກຈິດຝຶກໃຈ ເພື່ອຈະໃຫ້ຈິດໃຈຜ່ອງໃສຢູ່ສະເໝີ. ເຮົາຕ້ອງນຶກຢູ່ສະເໝີວ່າ ໜ້າທີ່ອັນຍິ່ງໃຫຍ່ ແລະ ສຳຄັນທີ່ສຸດໃນຊີວິດ ບໍ່ມີຫຍັງຍິ່ງກວ່າການປາບພານພາຍໃນຕົວເຮົາເອງ. ອານິສົງຂອງການບໍ່ຄົບຄົນພານ. ໜຶ່ງ, ເຮັດໃຫ້ບໍ່ຖືກຊັກຈູງໄປໃນທາງທີ່ຜິດ. ສອງ, ເຮັດໃຫ້ສາມາດຮັກສາຄວາມດີດັ້ງເດີມໄວ້ໄດ້. ສາມ, ເຮັດໃຫ້ສາມາດສ້າງຄວາມດີໃໝ່ເພີ່ມຂຶ້ນມາອີກ. ສີ່, ເຮັດໃຫ້ບໍ່ຖືກຄົນພານທຳຮ້າຍ. ຫ້າ, ເຮັດໃຫ້ບໍ່ຖືກຕຳໜິ, ບໍ່ຖືກໃສ່ຄວາມ. ຫົກ, ເຮັດໃຫ້ບໍ່ຖືກເບິ່ງໃນແງ່ຮ້າຍ, ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກຄົນທົ່ວໄປ. ເຈັດ, ເຮັດໃຫ້ມີຄວາມຈະເລີນກ້າວໜ້າ, ສາມາດຕັ້ງຕົນຕັ້ງໂຕໄດ້. ແປດ, ເຮັດໃຫ້ມີຄວາມສຸກຕໍ່ຕົນເອງ, ຄອບຄົວ ແລະ ປະເທດຊາດ. ເກົ້າ, ເປັນການຕັດກຳລັງບໍ່ໃຫ້ເຊື້ອພານແຜ່ຂະຫຍາຍອອກໄປ ເພາະຂາດຄົນສະໜັບສະໜູນ. ອົງສົມເດັດພະບໍລົມສາສະດາສຳມາສຳພຸດທະເຈົ້າຂອງເຮົາກ່າວໄວ້ວ່າ, ຕະຫຼອດເວລາທີ່ບາບຍັງບໍ່ທັນໃຫ້ຜົນ, ຄົນພານສຳຄັນຄິດຜິດວ່າບາບນັ້ນຄືນ້ຳເຜິ້ງ. ເມື່ອໃດບາບໃຫ້ຜົນ, ຄົນພານຍ່ອມເຂົ້າເຖິງທຸກເມື່ອນັ້ນ.